ບາຍດີທຸກຄົນ ນີ້ມານີ້ ມາເຮັດເຂົ້າປຸ້ນກິນເດ້ ວັນຢຸດວັນອັງຄານນະ ເຮັດເຂົ້າປຸ້ນກໍຕົ້ມປາ ໃສ່ຫົວຂ່າ ໃສ່ພິກໃຫຍ່ ໃສ່ພິກນ້ອຍນີ້ ມີຕີນໄກ່ເດ້ພີ່ນ້ອງ ແລ້ວນີ້ຂົ້ວກັບນ້ຳກະທິ ໂອ້ ນ້ຳກະທິໝາກພ້າວ ຕຳໝາກພິກຫັ້ນ ແລ້ວກໍໃສ່ພ້າວ ໂອ້ຍ ຄັກເລີຍນະພີ່ນ້ອງເດ້ ແດງແຕ້ມໆ ນ້ຳກະທິມັນເປັນຕາແຊບເດ້ ອັນນີ້ກໍ ນັ້ນ ໃສ່ແລ້ວນີ້ ອັນນີ້ກໍຕົ້ມນ້ຳໝາກພ້າວແລ້ວ ປາຍມັນນະ ບໍ່ແມ່ນຫົວມັນນີ້ ໃສ່ກໍເອົານ້ຳກະທິໃສ່ ມັນກໍສີສັນໜ້າກິນແດງ ແຕ່ແຊບ ທຳໃຫ້ໝູ່ນ້ອຍກິນ ມື້ນີ້ໝູ່ນ້ອຍກິນຫຼາຍຖ້ວຍເດ້ພີ່ນ້ອງເດ້ ນີ້ ກິນຈົນເບື່ອແລ້ວ ໃຫ້ໝູ່ນ້ອຍກິນມື້ນີ້ ກິນສອງຄົນບໍ່ໄດ້ກິນຫຼາຍເນາະ ນີ້ ໂອ້ຍ ໂຫ ແດ່ໝູ່ນ້ອຍຕັກແລ້ວນີ້ ຕັກ ໂອ້ຍ ຕັກເອົາອີ່ຫຼ້າ ຕັກເອົາ ຕື່ນມາກໍກິນໂລດອີ່ຫຼ້ານີ້ ນ້ຳກໍບໍ່ໄດ້ອາບ ໜ້າກໍບໍ່ໄດ້ສວຍ ຊ່ຳຊິກິນ ກິນ ກິນ ກິນກໍບອກໄປນຳ ງົບປະມານກໍໝົດ 200 ກວ່າບາດ ພີ່ນ້ອງເອີຍ ຢາກຫຼາຍມື້ແລ້ວບໍ່ໄດ້ເຮັດ ໄປຊື້ກະໂມກໍເທື່ອລະ 30 ບາດ ໄດ້ກິນເທື່ອດຽວກໍໝົດແລ້ວ ເຮັດກິນເອງໄດ້ກິນສາມສີ່ຄາບ.